ເຈົ້າ ທ່ານຜູ້ຊົມ ມາອັບເດດໃຫ້ເບິ່ງໃນຄ່ຳຄືນ ເສັ້ນທາງທີ່ຈະມຸ່ງໜ້າໄປທາງສະໜາມບິນສາກົນວັດໄຕ. ເປົ້າໝາຍເຮົາກະໄປສະໜາມບິນສາກົນວັດໄຕ ແຕ່ວ່າເອົາບັນຍາກາດມາຖືກຕອນນີ້ແມ່ນ 18 ໂມງກັບ 14 ນາທີຕອນແລງເນາະ ຖືວ່າເປັນໂມງທີ່ເພິ່ນເລີກວຽກເລີກງານ ເປັນຊົ່ວໂມງຮີບດ່ວນຂາອອກວ່າຊັ້ນຊະ. ຖືວ່າລົດຍານພາຫະນະ ໂອ້ ຄືເຫັນນີ້ແຫຼະເຈົ້າທ່ານຜູ້ຊົມ ເຕັມ ວຽງຈັນເຮົາຄູ່ມື້ນີ້ ປ້າ ລົດມັນບໍ່ແມ່ນໜ້ອຍເນາະ. ໃຄແຕ່ວ່າເສັ້ນນີ້ມັນເປັນເສັ້ນທາງທີ່ແບບວ່າຂາຂຶ້ນ one way ເນາະ ບໍ່ແມ່ນ two way ແຕ່ປານນັ້ນມັນກໍຍັງຕິດ ຄືທ່ານຜູ້ຊົມເຫັນຕອນນີ້. ເສັ້ນທາງນີ້ກໍເອົາແທ້ໆນີ້ກໍ ຫ້ວຍ ສີ່ເລນພຸ້ນໃດ໋ນີ້ເນາະ ຕ່າງແຕ່ວ່າເລນສອງຂ້າງ ອັນນັ້ນແມ່ນຈອດລົດເນາະ ເອົາຈັ່ງຊີ້ຊະ. ຄືເຫັນນຳກັນນີ້ແຫຼະ ກໍບໍ່ວ່າກັນເນາະ ມັນມີທຸລະກິດທັງຂ້າງທາງເດ້ ຕ່າງແຕ່ວ່າມັນກໍຍັງຊິເຫຼືອແຕ່ປະມານສອງເລນ ສາມເລນ ມັນກໍຄ່ອຍຂະຫຍັບຂະເຍື່ອນແບບນີ້ແຫຼະ. ຖ້າຫາກວ່າເປັນ two way ນະ ແຮ່ງຍາກໃຫຍ່ເນາະ. ສະນັ້ນກໍຊິຍາກຊິຫຍັງກໍຢ່າ ກໍຄ່ອຍໄປຄ່ອຍມາຫັ້ນແຫຼະເຈົ້າທ່ານຜູ້ຊົມ. ມັນກໍມີບາດໄດ້ໄປ ບາດບໍ່ໄດ້ໄປ ເປັນເລື່ອງປົກກະຕິ ເປັນຊີວິດປະຈຳວັນໄປແລ້ວໃນແຕ່ລະມື້ເນາະ ວຽງຈັນເຮົາກໍດີ. ສຳລັບຊົ່ວໂມງເຂົ້າການເລີກການຫຍັງຕ່າງໆຫັ້ນແຫຼະ ມັນກໍແລ້ວແຕ່ເງື່ອນໄຂມັນ ບໍ່ເວົ້າອັນກ່ຽວກັບເລື່ອງງານບຸນງານຫຍັງຫັ້ນ ແຮ່ງບໍ່ໃຫ້ວ່າເລີຍລະເຈົ້າທ່ານຜູ້ຊົມເນາະ. ຖະໜົນນີ້ກະໄຕ້ໄຟຢູ່ ກະແຈ້ງຢູ່ ແຕ່ວ່າມັນບໍ່ຢາກປານໃດ. ຖືວ່າບ້ານເຮົາລະບົບໄຟນີ້ແຈ້ງແທ້ໆກວ່າໝູ່ ກະເຫັນແຕ່ຢູ່ແຖວ ຢູ່ທີ່ຖະໜົນລ້ານຊ້າງຈຸດດຽວແຫຼະເນາະ ທີ່ວ່າແຈ້ງແຮງອີ່ຫຼີອັນນັ້ນນະ ສະຫວ່າງໄສໄວຊັດເຈນດີອັນນັ້ນ. ສ່ວນບ່ອນອື່ນນີ້ກະຮຸ່ງແຈ້ງຄືກັນ ຕ່າງແຕ່ວ່າກະແບບທຳມະດາ ບາງບ່ອນນີ້ມືດຊ້ຳເນາະ ບາງບ່ອນນີ້ ມັນຢູ່ໃນຂັ້ນຕອນໃດເຮົາກໍບໍ່ຮູ້ດອກອັນນັ້ນນະ. ຄັນແຈ້ງກວ່ານີ້ ວຽງຈັນເຮົາກໍ ໂອ້ ແຮ່ງຊິໃສຂຶ້ນລະເນາະ ປະມານນັ້ນເນາະ. ນີ້ມັນຢູ່ແຖວຈຸດຂອບເຂດຫຼັກ 2 ເນາະ Holiday Inn ໂຮງແຮມກັບອັນໂຮງແຮມຄຣາວພາຊາ ວ່າຊັ້ນ. ໂອ້ ທາງ one way ກໍແມ່ນຢູ່ເຈົ້າ ຕ່າງແຕ່ວ່າມັນມີແບບສາຍນ້ຳນ້ອຍເຂົ້າມາຫາສາຍແມ່ນ້ຳໃຫຍ່ຫັ້ນນະເຈົ້າ ມັນຈະເປັນສາຂາແຕກຈໍອອກຫຍັງປະມານນີ້. ມີລົດທົວລົດຫຍັງຄົບເນາະເຈົ້າ. ຖະໜົນມາຮອດຈຸດນີ້ແມ່ນເພິ່ນຍົກຂຶ້ນອີກໜ້ອຍໜຶ່ງ. ສັງເກດຂຶ້ນໄດ້ກະເວລາເຮົາຂຶ້ນກະຊິນິ້ມຂຶ້ນເນາະ ເພາະວ່າມັນມີ BRT ເດ້ຢູ່ນີ້ ມີ BRT ໂອ້ ມີແຂກຫຼາຍໃນໂຮງແຮມນີ້ກໍດີ. ນີ້ເນາະເຈົ້າ ມີເສັ້ນທາງມາຕັດຜ່ານເຂົ້າມາໃສ່ນີ້ ເພາະວ່າມີລົດຕຸກໆ ຈຳໂບ້ຍັງມີຢູ່ນີ້ເນາະເຈົ້າ. ເພິ່ນກໍເຂົ້າໄດ້ຢູ່ BRT ນີ້ເຫັນໄປຢູ່ນີ້ເດ້ ເພິ່ນເປີດໃຫ້ໄປຢູ່ຕິບໍ ຊົ່ວໂມງອັນນີ້ເນາະ ກໍເຫັນເຂົາເຈົ້າໄປຢູ່ໄດ້ລະເນາະ. ນີ້ແມ່ນໂຮງແຮມ ມີແຂກຜູ້ໃຫຍ່ມາບໍ ຫຼືວ່າແນວໃດ? ເພາະວ່າຄົນຫຼາຍ ເບິ່ງມີເຈົ້າໜ້າທີ່ຕຳຫຼວດ ຫຼືວ່າເພິ່ນມາໂບກລົດໃຫ້ລະບາຍລົດບໍເນາະ. ເຈົ້າ BRT ຈຸດຂອບເຂດຫຼັກ 2 BRT ນີ້ ຂອບເຂດຫຼັກ 2 ໂຮງແຮມນີ້ ໂອ້ ໃສເນາະ. ນັ້ນແຫຼະ ຄັນວ່າມີຕຶກມີອາຄານ ກໍມີຈຸດດີໄປອີກແບບໜຶ່ງ ສ້າງວຽກເຮັດງານທຳ ແລ້ວກໍຕອນກາງຄືນມາກໍເຮັດໃຫ້ມີຄວາມສະຫວ່າງໄສໄວ. ໂອ້ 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 ຕາຍ ຕາຍ ອໍ ຂະໜາດລົດເມໄດ໋ນີ້ ເຂົາຍັງແຊງຂຶ້ນມາແບບນີ້ນະເຈົ້າທ່ານຜູ້ຊົມ ເບິ່ງແດ່ ເພາະວ່າມີລົດຈອດຂ້າງທາງເນາະ ຕອນໃດກໍຕ້ອງໄດ້ແຊງ ແຕ່ເຂົາກໍບໍ່ໄດ້ສົນເຮົາດອກວ່າອັນເຈົ້າຊິຈັ່ງໃດເນາະ. ໂອ້ຍ ຕາຍ ໂອ້ ອັນຕະລາຍເດີເຈົ້າ. ມານີ້ກໍຍັງເປັນຂອບ ໂອ້ ຢ້ານຄົນມາຕຳຢູ່ເນາະ ຂອບ BRT ຢູ່ນີ້ນະ ຄືບໍ່ເຫັນມີຮອດແຜ່ນແນວອັນເຕືອນຫັ້ນນະເນາະ ຄືບໍ່ເຫັນມີ ແລ້ວກໍແຜ່ນສະທ້ອນແສງຫັ້ນກໍບໍ່ເຫັນໃສ່ຢູ່ຫັ້ນ. ລົດໄປຕຳ ໂອ້ ຫຍຸ້ງແລ້ວ ອັນລົດຈັກນະ. ຫຼັກ 2 ນີ້ທີ່ເຫັນຢູ່ນີ້ແມ່ນສວນຈຳຟາງຸ່ມເດີເຈົ້າ ສວນຈຳຟາງຸ່ມ. ມານີ້ກໍຍັງຊິມາຕິດກັນຢູ່ອີກໜ້ອຍໜຶ່ງຢູ່ແຖວນີ້. ບ່ອນໃດທີ່ວ່າມັນເປັນແຍກ ມັນຄ່ອນຂ້າງຢາກແອອັດໜ້ອຍໜຶ່ງເຈົ້າ ເປັນເລື່ອງປົກກະຕິເນາະ. ນີ້ ຫຼັກ 2 ສ້າງສາບົວກໍຢູ່ນີ້ເນາະ ກາຍໄປແລ້ວ. ຄືຊິເປັນໄຂ້ແທ້ບາດນີ້. ດຽວນີ້ມັນມີທັງອັນລົດບໍລິການຂົນສົ່ງນີ້ກໍຫຼາຍເຈົ້າ ແບບອອນລາຍຫຍັງຫັ້ນນາ ເຂົາເຈົ້າໃຊ້ແອັບອີ່ຫຍັງຕ່າງໆຫັ້ນແຫຼະ ກໍຖືວ່າຫຼາຍເນາະ ມີຫຼາຍຄ້າຍ. ນີ້ໄຄແນ່ແລ້ວເນາະ ບາດນີ້ນະ ມັນໄປແອັບກັນຢູ່ໜ້ອຍໜຶ່ງຊື່ໆດອກ ຢູ່ແຖວບ່ອນອັນນັ້ນກໍໃຊ້ເວລາເຕີບໜຶ່ງໜ້ອຍໜຶ່ງເນາະ ມານີ້ກໍສະບາຍແລ້ວ. ດຽວບາດນີ້ເຮົາກໍຊິໄປເບິ່ງບັນຍາກາດຢູ່ທີ່ສະໜາມບິນສາກົນວັດໄຕວ່າເປັນຈັ່ງໃດເນາະ ມີຄົນເດີນທາງໜ້ອຍຫຼາຍພຽງໃດ ເຮົາຈະໄປເບິ່ງນຳກັນເນາະ ອາດຈະໄປໄວແດ່ໜ້ອຍໜຶ່ງ. ເສັ້ນທາງອັນ ຍັງມີຫຼາຍເສັ້ນເດີທີ່ບໍ່ສະຫວ່າງປານໃດນະເຈົ້າ. ມີຄົນເພິ່ນບອກມາຢູ່ວ່າ ໂອ້ ຢ້ານເພິ່ນບໍ່ຮູ້ຈັກບໍ່ ຫຼືວ່າແນວໃດຫັ້ນນະ ເປັນຫຍັງຄືວ່າໄຟບໍ່ໄຕ້ບໍ່ເປີດ ທັງທີ່ວ່າມັນຢູ່ໃນຕົວເມືອງແທ້ໆ ເພິ່ນກໍວ່າເດ້. ອັນນີ້ນີ້ຄຳຕອບບໍ່ຮູ້ນຳດອກວ່າເປັນຍ້ອນອີ່ຫຍັງນະເນາະ. ໂອ້ ໂທ້ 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 ໂທ້. ແລ້ວເຮົາກໍມາຮອດບ້ານອຸບມຸງແລ້ວເນາະເຈົ້າ ຮອດບ້ານອຸບມຸງແລ້ວ. ບ້ານອຸບມຸງ. ບາດນີ້ ສະດວກແລ້ວ ຫາຍໃຈໂລ່ງແລ້ວ. ເມື່ອກີ້ນີ້ ປາ ອຶດອັດແທ້ ເອົາວ່າເຈົ້າທ່ານຜູ້ຊົມເນາະ. ມານີ້ກໍໃກ້ຈະຮອດເຂດແຖວວັດໄຕໃຫຍ່. ໂອເຄ ດຽວເຮົາເຕີມພະລັງຢູ່ເຊເວັ່ນນີ້ກ່ອນ ເຕີມພະລັງຈັກເລັກຈັກໜ້ອຍເນາະ ເພາະວ່າຍົນລົງນີ້ 7 ໂມງເຄິ່ງ. ແວ່ເຕີມພະລັງໜ້ອຍໜຶ່ງກ່ອນເຈົ້າ. ບັດນີ້ເຮົາກໍມາຮອດວັດໄຕເນາະເຈົ້າ ແຖວເຂດວັດໄຕ ອອກຈາກຮ້ານເຊເວັ່ນ ແຖວອຸບມຸງເນາະ ອອກມາທາງເຂດວັດໄຕ. ຕອນນີ້ເຮົາຢູ່ແຖວບ້ານອາກາດນີ້ນະເຈົ້າເນາະ ເຂດສະໜາມບິນສາກົນວັດໄຕ ໄປຊື່ທົ່ງຂັນຄຳ ໄປເບື້ອງຂວາມື ເພິ່ນມີປ້າຍບອກຊັດເຈນນະ ດຽວນີ້ບໍ່ຕ້ອງຢ້ານຫຼົງທາງແລ້ວ ຄັນທາງໃຫຍ່ເດ້ ເພິ່ນມີປ້າຍບອກ ແຕ່ວ່າຄັນທາງນ້ອຍແທ້ກໍບໍ່ມີແລ້ວເນາະ ມີແຕ່ກໍບາງເທື່ອກໍເບິ່ງຍາກແດ່ໜ້ອຍໜຶ່ງເຈົ້າ. ຈຸດນີ້ເຮົາ ອັນ ສາມາດເຂົ້າ ໄຟແດງນີ້ຕາຍນີ້ນະ ໄຟແດງຕາຍນີ້. ເຂົາບໍ່ລໍເນາະ ມີແຕ່ເຂົາຄ່ອຍຂະເຍືອນມາເລີຍຫັ້ນນະ ອັນຕະລາຍ. ນີ້ ບໍ່ດຽວກໍຮອດ ທາງດີມັນຊິຍາກອີ່ຫຍັງ. ສີໄຄໄປອີກ 2 ກິໂລແມັດ ເຂົ້າສະໜາມບິນສາກົນວັດໄຕ 800 ແມັດ. ເອົາພາບບັນຍາກາດໃຫ້ເບິ່ງເລີຍຊະເນາະ ຕອນຄ່ຳຄືນມື້ນີ້ເນາະເຈົ້າ ວັນທີ 30 ຕຸລາ 2025 ອີກບໍ່ພໍເທົ່າໃດກໍແມ່ນ ອັນນັ້ນນະ ຊິເບິດເດືອນໄປອີກລະ ເຂົ້າສູ່ບຸນນະມັດສະການບຸນພະທາດຫຼວງວຽງຈັນເນາະເຈົ້າ. ໂອ້ ງາມເດີເຂດນີ້ ວັດໄຕສີໄຄ ສະໜາມບິນສາກົນ ອາຄານຜູ້ໂດຍສານພາຍໃນ ມີອາຄານພາຍໃນພາຍນອກ. ແຕ່ມີລົດຊ້າໜ້ອຍດຽວ ຂະໜາດໄດ້ກິນວິວແຊວມີອື່ນກໍ ເຮົາຕ້ອງໄດ້ກ້ຽວເຂົ້າມາເບື້ອງທີ່ສະໜາມບິນສາກົນວັດໄຕ ສະໜາມບິນອາຄານຜູ້ໂດຍສານຂາອອກຕ່າງປະເທດເນາະ. ຕອນນີ້ເຮົາຊິເຂົ້າໄປຝາກລົດເດີເຈົ້າ ຈັ່ງຊິໄດ້ເຂົ້າໄປໃນອາຄານຜູ້ໂດຍສານ. ຄັນອັນນ່າຈອດຢູ່ນອກນີ້ຜິດລະບຽບອີກເດ້ ເນາະ ມັນເກະກະໃນການສັນຈອນຫັ້ນແຫຼະ. ແລ້ວກໍນີ້ມີແຕ່ວ່າມາຮັບປຶບຈັ່ງຊີ້ ມາຮັບແລ້ວກໍຂຶ້ນລົດຈັ່ງຊີ້ໄດ້ຢູ່ເນາະ ເພິ່ນອະນຸຍາດຢູ່ ແຕ່ວ່າມາຈອດດົນນານເພິ່ນບໍ່ໃຫ້ເຮັດເດີເຈົ້າເດີ. ຂໍອະນຸຍາດເຂົ້າຝາກລົດກ່ອນແປັບໜຶ່ງ. ສະໜາມບິນສາກົນວັດໄຕ. ບັນຍາກາດຢູ່ໃນສະໜາມບິນສາກົນວັດໄຕ ທ່ານຜູ້ຊົມ ຄົນເຕັມເລີຍ ຄົນຫຼາຍເດ້ນີ້ ມື້ນີ້ຫຼາຍເປັນພິເສດ ຫຼາຍຕະຫຼອດເນາະ. ເຕີ ຂາອອກຕ່າງປະເທດ ຕ້ອນຮັບຢູ່ພຸ້ນເນາະ.